ທີ 24 ພະຈິກ 2025 ຄະນະບໍລິຫານງານກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ນຳພາໂດຍພະອາຈານ ສີທົນ ໄຊຍະວົງສອນ ຫົວໜ້າກຳມາທິການ ພ້ອມດ້ວຍຄະນະພະເຖລານຸເຖລະ, ຄະນະຍາດໂຍມສາຍບຸນ ກຸ່ມເທບທິດາທຳ ໄດ້ເດີນທາງເຂົ້າຢ້ຽມຊົມການວາງສະແດງຮູບພາບຜົນງານການເຄື່ອນໄຫວຂອງສະພາແຫ່ງຊາດຄົບຮອບ 50 ປີ, ເຊິ່ງຫຼັງຈາກເດີນທາງຮອດຫ້ອງວາງສະແດງມູນເຊື້ອ, ທາງຄະນະກໍໄດ້ຈັດຕັ້ງພິທີວາງກະຕ່າດອກໄມ້ຢ່າງສົມກຽດ ຢູ່ຕໍ່ໜ້າຮູບຫຼໍ່ປະທານສຸພານຸວົງ ເພື່ອສະແດງເຖິງຄວາມເຄົາລົບຮັກ, ຄວາມກະຕັນຍູຮູ້ບຸນຄຸນຢ່າງສຸດຊຶ້ງ ຕໍ່ຄວາມເສຍສະຫຼະ, ຄຸນງາມຄວາມດີ ແລະ ຜົນງານອັນໃຫຍ່ຫຼວງທີ່ປະທານສຸພານຸວົງໄດ້ອຸທິດຕະຫຼອດຊີວິດ ເພື່ອພາລະກິດປົດປ່ອຍຊາດ, ພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ຈາກນັ້ນ, ຄະນະຮັບຜິດຊອບຈາກສະພາແຫ່ງຊາດກໍໄດ້ນຳພາຢ້ຽມຊົມ ແລະ ອະທິບາຍໃຫ້ຂໍ້ມູນກ່ຽວກັບປະຫວັດຄວາມເປັນມາຂອງສະພາແຫ່ງຊາດໃນແຕ່ລະໄລຍະ, ຕັ້ງແຕ່ຊຸດທີ 1 ຫຼື ຊຸດທຳອິດ ໃນວັນທີ 2 ທັນວາ 1975 ກອງປະຊຸມໃຫຍ່ຜູ້ແທນທົ່ວປະເທດ ໄດ້ໄຂຂຶ້ນຢ່າງສະຫງ່າຜ່າເຜີຍຢູ່ນະຄອນຫຼວງຈັນ. ກອງປະຊຸມໄດ້ເປັນເອກະສັນກັນຜ່ານບັນດາມະຕິອັນເປັນປະຫວັດສາດ, ຕົກລົງສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ, ສ້າງຕັ້ງສະພາປະຊາຊົນສູງສຸດ, ແຕ່ງຕັ້ງປະທານປະເທດ, ສ້າງຕັ້ງລັດຖະບານ ສປປ ລາວ, ກຳນົດທຸງຊາດ, ເພງຊາດ ແລະ ພາສາທາງການ, ເຊິ່ງເປັນການໄຂສັງການໃໝ່, ສັງການແຫ່ງເອກະລາດ, ອິດສະຫຼະພາບທີ່ແທ້ຈິງຂອງປະເທດຊາດ ແລະ ປະຊາຊົນລາວບັນດາເຜົ່າ. ສະພາປະຊາຊົນທັງຊຸດທີ 1 ແລະ ຊຸດທີ 2 ແມ່ນດຳເນີນວຽກງານຢູ່ຕຶກສະພາປະຊາຊົນສູງສຸດ ທີ່ຕັ້ງຢູ່ຂ້າງປະຕູໄຊ, ເຊິ່ງຕຶກຫຼັງດັ່ງກ່າວສ້າງຕັ້ງຂຶ້ນໃນປີ 1955 ແລະ ໄດ້ນຳໃຊ້ເປັນຕຶກສະພາປະຊາຊົນສູງສຸດແຕ່ປີ 1975 ຫາ 1989. ໃນປັດຈຸບັນແມ່ນຫ້ອງການສຳນັກງານນາຍົກລັດຖະມົນຕີ. ຕໍ່ມາ, ສະພາແຫ່ງຊາດຊຸດທີ 3 ໄດ້ສ້າງຕຶກສະພາແຫ່ງຊາດທາດຫຼວງຫຼັງເກົ່າ ທີ່ສ້າງຂຶ້ນໃນປີ 1989 ເຊິ່ງຕຶກດັ່ງກ່າວແມ່ນສ້າງໃນລັກສະນະເປັນຮູບສາມຈອມ, ເຊິ່ງໝາຍເຖິງໂຄງປະກອບຂອງຊາດລາວ ແມ່ນປະກອບດ້ວຍສາມຊົນເຜົ່າໃຫຍ່ຄື ລາວລຸ່ມ, ລາວສູງ, ລາວເທິງ. ມາເຖິງວັນທີ 1 ພະຈິກ 2017 ຈຶ່ງໄດ້ເລີ່ມສ້າງຫໍສະພາແຫ່ງຊາດຫຼັງໃໝ່ ແລະ ສຳເລັດພ້ອມທັງມອບຮັບຈາກສະພາແຫ່ງຊາດ ສສ ຫວຽດນາມ ໃນວັນທີ 10 ສິງຫາ 2021 ແລະ ນຳໃຊ້ມາຈົນເຖິງປັດຈຸບັນ. ຈາກນັ້ນ, ຄະນະກໍໄດ້ຢ້ຽມຊົມ ແລະ ຖ່າຍຮູບກັບຮູບພາບຂອງປະທານສະພາແຫ່ງຊາດ ແຕ່ອະດີດຈົນເຖິງປັດຈຸບັນ ມີທັງໝົດຫົກທ່ານ ປະກອບມີ ທ່ານປະທານສຸພານຸວົງ, ທ່ານ ໜູຮັກ ພູມສະຫວັນ, ທ່ານ ສະໝານ ວິຍະເກດ, ທ່ານ ທອງສິງ ທຳມະວົງ, ທ່ານນາງ ປານີ ຢາທໍ່ຕູ້ ແລະ ທ່ານ ໄຊສົມພອນ ພົມວິຫານ ໃນຊຸດປັດຈຸບັນ ແລະ ນຳພາຢ້ຽມຊົມຮູບພາບຜົນງານການເຄື່ອນໄຫວຂອງສະພາແຫ່ງຊາດຄົບຮອບ 50 ປີ, ຢ້ຽມຊົມຫ້ອງມູນເຊື້ອທີ່ໄດ້ວາງສະແດງວັດຖຸພັນ, ຮູບພາບ ແລະ ສາລະຄະດີປະຫວັດຄວາມເປັນມາຂອງສະພາແຫ່ງຊາດ ແລະ ຢ້ຽມຊົມຫ້ອງປະຊຸມໃຫຍ່ຂອງສະພາແຫ່ງຊາດທີ່ມີຄວາມທັນສະໄໝ. ສຳລັບການຈັດງານວາງສະແດງຄັ້ງນີ້ ແມ່ນເພື່ອເປັນການສະເຫຼີມສະຫຼອງວັນສ້າງຕັ້ງສະພາແຫ່ງຊາດຄົບຮອບ 50 ປີ, ສ້າງຂະບວນການຄຳນັບຮັບຕ້ອນວັນສຳຄັນຕ່າງໆຂອງຊາດຂອງພັກ ເປັນຕົ້ນ ວັນຊາດທີ 2 ທັນວາ 2025 ຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປະຊາຊົນລາວບັນດາເຜົ່າຄົບຮອບ 105 ປີ ແລະ ທັງເປັນການຫວນຄືນມູນເຊື້ອແຫ່ງການເຕີບໃຫຍ່ຂະຫຍາຍຕົວຂອງສະພາແຫ່ງຊາດ ໃຫ້ແກ່ພະນັກງານລັດຖະກອນ, ນັກສຶກສາ, ນ້ອງນັກຮຽນ ແລະ ພາກສ່ວນຕ່າງໆໄດ້ຮັບຮູ້ເຂົ້າໃຈ, ສ້າງຈິດສຳນຶກ, ມີນ້ຳໃຈຮັກຊາດ, ຮັກບ້ານເກີດເມືອງນອນ, ຮັບຮູ້ເຖິງຜົນງານການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຂອງຜູ້ນຳການປະຕິວັດລາວໃນເມື່ອກ່ອນ, ລວມເຖິງພາລະບົດບາດ, ສິດ ແລະ ໜ້າທີ່ຂອງສະພາແຫ່ງຊາດ, ໂດຍໄດ້ເປີດໃຫ້ເຂົ້າຢ້ຽມຊົມ ເລີ່ມແຕ່ວັນທີ 24 ຈົນເຖິງວັນທີ 28 ພະຈິກ 2025. ທີ່ອົງການກາແດງແຫ່ງຊາດລາວ, ທ່ານ ຢົງ ຊຸນເຊີນ ຫົວໜ້າສະຖາບັນເລືອດສາທາລະນະລັດປະຊາຊົນຈີນ ພ້ອມດ້ວຍຄະນະ. ໄດ້ເດີນທາງມາເຂົ້າພົບປະໂອ້ລົມທ່ານ ຄຳລາວັນ ຈັນທະລາວັນ ປະທານອົງການກາແດງແຫ່ງຊາດລາວ ແລະ ເພື່ອຮ່ວມເຮັດວຽກກັບສະຖາບັນເລືອດແຫ່ງຊາດ ແລະ ພົບປະກັບພາກສ່ວນທີ່ກ່ຽວຂ້ອງ. ຈຸດປະສົງຂອງການມາເຄື່ອນໄຫວພົບປະໃນຄັ້ງນີ້ ແມ່ນເພື່ອມາແລກປ່ຽນບົດຮຽນກ່ຽວກັບວຽກງານປຸກລະດົມບໍລິຈາກເລືອດ, ຕອບສະໜອງເລືອດທີ່ປອດໄພ ແລະ ການຮ່ວມມືເຊິ່ງກັນແລະກັນ. ພ້ອມນັ້ນ, ທ່ານ ຄຳລາວັນ ຈັນທະລາວັນ ໄດ້ໃຫ້ຮູ້ວ່າ ວຽກງານການປຸກລະດົມບໍລິຈາກເລືອດ ແລະ ສະໜອງເລືອດປອດໄພໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນນີ້ແມ່ນໄດ້ມີການສົ່ງເສີມການບໍລິຈາກເລືອດແບບສະໝັກໃຈ ໂດຍບໍ່ຮຽກຮ້ອງຄ່າຕອບແທນ ແລະ ຮັບປະກັນການສະໜອງເລືອດທີ່ປອດໄພ ແລະ ພຽງພໍໃນຂອບເຂດທົ່ວປະເທດ. ເຊິ່ງສະຖາບັນເລືອດແຫ່ງຊາດຍັງໄດ້ສ້າງຂະບວນການໃນວັນສຳຄັນຕ່າງໆຂອງພັກຂອງຊາດ ແລະ ສາກົນ ໄດ້ຈັດກອງປະຊຸມຝຶກອົບຮົມໃຫ້ຜູ້ປະສານງານຮ່ວມກັບບັນດາໂຮງຈັກໂຮງງານ ແລະ ຫົວໜ່ວຍທຸລະກິດ ໂດຍມີຜູ້ບໍລິຈາກເລືອດໃນກຸ່ມເປົ້າໝາຍ. ເຖິງແມ່ນວ່າຈະມີຜົນສຳເລັດໃນຫຼາຍໆດ້ານ, ແຕ່ກໍຍັງມີບັນຫາສິ່ງທ້າທາຍທີ່ສະຖາບັນເລືອດແຫ່ງຊາດ ແລະ ພາກສ່ວນທີ່ກ່ຽວຂ້ອງຕ້ອງໄດ້ຮ່ວມກັນເອົາໃຈໃສ່ແກ້ໄຂຊ່ວຍກັນ, ໂດຍສະເພາະສາມເຫດຜົນຫຼັກທີ່ບໍ່ຢາກບໍລິຈາກເລືອດຄື ໜຶ່ງ ຢ້ານ ແລະ ບໍ່ທັນເຂົ້າໃຈກ່ຽວກັບການບໍລິຈາກເລືອດທີ່ເລິກເຊິ່ງ, ສອງ ຄິດວ່າເປັນເລື່ອງທີ່ໄກໂຕ ບໍ່ໄດ້ກ່ຽວຂ້ອງ ແລະ ບໍ່ຈຳເປັນ, ສາມ ຕ້ອງໄດ້ຮັບອະນຸຍາດຈາກຜູ້ປົກຄອງ ຫຼື ຕ້ອງໄດ້ຮັບການຊຸກຍູ້ຂອງຄະນະນຳກົມກອງ. ຈາກນັ້ນທັງສອງຝ່າຍກໍໄດ້ຮ່ວມກັນປະກອບຄຳຄິດຄຳເຫັນຢ່າງກົງໄປກົງມາໃນຫຼາຍບັນຫາ ເພື່ອເປັນແນວທາງໃນການປັບປຸງແກ້ໄຂແຜນການປຸກລະດົມຜູ້ບໍລິຈາກເລືອດແບບສະໝັກໃຈ, ບໍ່ຮຽກຄ່າຕອບແທນ ເປັນປົກກະຕິ ແລະ ຕໍ່ເນື່ອງ, ເພື່ອໃຫ້ສັງຄົມໄດ້ຮັບຮູ້ເຂົ້າໃຈ, ເຫັນໄດ້ຄວາມໝາຍສຳຄັນຈຳເປັນ ແລະ ຫັນມາຮ່ວມກັນປະກອບສ່ວນບໍລິຈາກເລືອດໃຫ້ນັບມື້ນັບຫຼາຍຂຶ້ນ. ຂຶ້ນໃນວັນທີ 26 ພະຈິກ 2025 ທີ່ໂຮງຮຽນດັ່ງກ່າວ, ໂດຍການເຂົ້າຮ່ວມຂອງທ່ານ ພັນປະສົງ ໄຊຍະວົງສາ ຮອງປະທານຄະນະກຳມະການປົກຄອງເມືອງສີສັດຕະນາກ, ທ່ານ ຂັນໄຊ ແສງສຸນີ ຮອງຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງຈັນ, ມີຫົວໜ້າຫ້ອງການສຶກສາເມືອງ, ຮອງປະທານສະມາຄົມການສຶກສາພາກເອກະຊົນນະຄອນຫຼວງຈັນ, ພ້ອມດ້ວຍບັນດາໂຮງຮຽນຕົວແບບຄຸນນະພາບ, ຄູອາຈານ ແລະ ນ້ອງນັກຮຽນເຂົ້າຮ່ວມ. ທ່ານນາງ ລີລາວັນ ວິລະຖາວອນ ຜູ້ອຳນວຍການໂຮງຮຽນອະນຸບານສຶກສາວິລະຖາວອນ ໄດ້ລາຍງານຫຍໍ້ກ່ຽວກັບການປະຕິບັດໂຄງການໂຮງຮຽນຕົວແບບຄຸນນະພາບຂອງໂຮງຮຽນໃນສົກຮຽນ 2025-2026 ວ່າ ໂຮງລ້ຽງເດັກ ແລະ ໂຮງຮຽນອະນຸບານວິລະຖາວອນ ຕັ້ງຢູ່ບ້ານຫາຍໂສກ ເມືອງສີສັດຕະນາກ ຖະໜົນທ່າເດື່ອ, ສ້າງຕັ້ງຂຶ້ນໃນສົກຮຽນ 2005-2006 ເຊິ່ງເປັນໂຮງລ້ຽງເດັກ ໂຮງຮຽນອະນຸບານນິລະດາຈອມເພັດ ໂດຍໄດ້ຮັບການອະນຸມັດຕາມລະບຽບການຈັດຕັ້ງທີ່ຂັ້ນເທິງວາງອອກ, ປະກອບມີຊັ້ນລ້ຽງເດັກ ມີໜຶ່ງຫ້ອງ, ອະນຸບານໜຶ່ງ ມີໜຶ່ງຫ້ອງ, ອະນຸບານສອງ ມີໜຶ່ງຫ້ອງ ແລະ ອະນຸບານສາມ ມີໜຶ່ງຫ້ອງ, ລວມທັງໝົດສີ່ຫ້ອງ, ນັກຮຽນທັງໝົດ 40 ຄົນ, ຄູອາຈານແປດຄົນ. ອີງໃສ່ຄວາມຮຽກຮ້ອງຕ້ອງການຂອງສັງຄົມ, ບໍ່ລວມວ່າສະເພາະກໍແມ່ນຜູ້ປົກຄອງຂອງນັກຮຽນ, ທາງໂຮງຮຽນຈຶ່ງໄດ້ຂະຫຍາຍຊັ້ນຮຽນທຸກໆປີ, ຈົນມາເຖິງສົກຮຽນ 2016-2017 ລວມມີຫ້ອງລ້ຽງເດັກສອງຫ້ອງ, ອະນຸບານໜຶ່ງມີສາມຫ້ອງ, ອະນຸບານສອງມີສາມຫ້ອງ, ອະນຸບານສາມມີສາມຫ້ອງ ແລະ ມີນັກຮຽນທັງໝົດ 214 ຄົນ, ມີຄູ 20 ຄົນ. ໃນວັນທີ 15 ກັນຍາ 2020 ໄດ້ປ່ຽນຊື່ໂຮງລ້ຽງເດັກ ແລະ ໂຮງຮຽນອະນຸບານນິລະດາຈອມເພັດ ມາເປັນໂຮງລ້ຽງເດັກ ໂຮງຮຽນອະນຸບານວິລະຖາວອນ ພ້ອມໂລໂກ້ໂຮງຮຽນຈົນເຖິງປັດຈຸບັນ ແລະ ໃນສົກຮຽນ 2025-2026 ໂຮງລ້ຽງເດັກ ໂຮງຮຽນອະນຸບານ ປະຖົມ ມັດທະຍົມສຶກສາສົມບູນວິລະຖາວອນ ແມ່ນຄົບຮອບ 20 ປີ. ປັດຈຸບັນມີຄູອາຈານ ແລະ ພະນັກງານທັງໝົດ 36 ຄົນ, ເຊິ່ງໂຮງຮຽນມີເນື້ອທີ່ກວ້າງຂວາງ, ມີເນື້ອທີ່ 3,820 ຕາແມັດ ແລະ ມີສະພາບແວດລ້ອມທີ່ແທດເໝາະແກ່ການຈັດການຮຽນການສອນ ແລະ ກິດຈະກຳຕ່າງໆ ໄປຕາມຫ້າຫຼັກມູນການສຶກສາ, ເປັນອາຄານສອງຊັ້ນທີ່ໄດ້ມາດຕະຖານ. ສິ່ງສຳຄັນ, ໂຮງຮຽນຂອງພວກເຮົາຍັງມີຄວາມສະດວກ, ໂດຍມີພື້ນຖານໂຄງລ່າງທີ່ໄດ້ມາດຕະຖານ, ຕາມຂັ້ນເທິງກຳນົດໄວ້, ໂດຍມີຈຳນວນຫ້ອງຮຽນທັງໝົດ 52 ຫ້ອງ. ດ້ານບໍລິຫານ ແລະ ຄຸ້ມຄອງ ໄດ້ວາງລະບົບການບໍລິຫານ ແລະ ຄຸ້ມຄອງໂຮງຮຽນ, ເຊິ່ງໄດ້ຈັດແບ່ງພາລະໜ້າທີ່ ຄວາມຮັບຜິດຊອບຢ່າງລະອຽດ. ແຕ່ລະວຽກງານຈະມີແຜນການປະຈຳປີ, ປະຈຳພາກຮຽນ ແລະ ປະຈຳເດືອນຢ່າງລະອຽດ, ພ້ອມທັງມີການສະຫຼຸບຖອດຖອນບົດຮຽນເປັນປະຈຳ. ພ້ອມນີ້, ທາງໂຮງຮຽນຍັງໄດ້ໃຫ້ຄວາມສຳຄັນຫຼາຍຕໍ່ວຽກງານເຜີຍແຜ່ນິຕິກຳຕ່າງໆ, ກົດລະບຽບໂຮງຮຽນໃຫ້ແກ່ຄູ, ຫຼານນ້ອຍນັກຮຽນ ແລະ ຜູ້ປົກຄອງ, ໂດຍໄດ້ຈັດຕັ້ງປະຕິບັດກ່ອນເປີດສົກຮຽນໃໝ່ ແລະ ຕາມໂອກາດທີ່ເໝາະສົມ. ການຮຽນການສອນແມ່ນໄດ້ສິດສອນໂດຍອີງຕາມຫຼັກສູດການຮຽນການສອນ, ພ້ອມທັງເນັ້ນໃສ່ສາມລັກສະນະ ແລະ ຫ້າຫຼັກມູນການສຶກສາ ທີ່ທາງກະຊວງສຶກສາທິການ ແລະ ກິລາວາງອອກ. ນອກນັ້ນ, ຍັງໄດ້ເສີມຫຼັກສູດພາສາອັງກິດເຂົ້າຕື່ມ 5 ຊົ່ວໂມງຕໍ່ອາທິດ, ອະນຸບານ 1 ຫາອະນຸບານ 3, ຫຼັກສູດພາສາຈີນ 2 ຊົ່ວໂມງຕໍ່ອາທິດ ສຳລັບຊັ້ນອະນຸບານ 1 ຫາອະນຸບານ 3 ແລະ ຫຼັກສູດຄະນິດຄິດໄວ. ການຮຽນການສອນໄດ້ເນັ້ນເອົານັກຮຽນເປັນໃຈກາງໃນການມີສ່ວນຮ່ວມໃນການປະຕິບັດກິດຈະກຳການຮຽນການສອນ ເປັນຕົ້ນແມ່ນ ການສົນທະນາຖາມຕອບລະຫວ່າງຄູກັບນັກຮຽນ, ເຮັດກິດຈະກຳຮ່ວມກັນ ແລະ ຫຼິ້ນຮ່ວມກັນ. ນອກນີ້, ວຽກງານການເຄື່ອນໄຫວກິດຈະກຳທາງໂຮງຮຽນກໍສາມາດຍາດໄດ້ຫຼາຍລາງວັນ, ບໍ່ວ່າຈະເປັນປະເພດກິລາ ແລະ ສິລະປະວັນນະຄະດີ. ດ້ວຍຜົນງານດັ່ງກ່າວ, ດັ່ງນັ້ນໃນມື້ນີ້ ໂຮງຮຽນຈຶ່ງໄດ້ຈັດພິທີເປີດປ້າຍໂຮງຮຽນຕົວແບບຄຸນນະພາບຊັ້ນອະນຸບານຂຶ້ນ, ໂດຍໄດ້ຮັບການຮັບຮອງໃຫ້ເປັນໂຮງຮຽນຕົວແບບຄຸນນະພາບ ຈາກພະແນກສຶກສາທິການ ແລະ ກິລານະຄອນຫຼວງຈັນຢ່າງເປັນທາງການ ແລະ ກໍເປັນໂຮງຮຽນລ້ຽງເດັກ, ໂຮງຮຽນອະນຸບານແຫ່ງທຳອິດຂອງພາກເອກະຊົນທົ່ວເມືອງສີສັດຕະນາກ ທີ່ໄດ້ຮັບນາມມະຍົດໂຮງຮຽນຕົວແບບຄຸນນະພາບ. ຈາກນັ້ນ, ຄະນະປະທານພ້ອມດ້ວຍຄູອາຈານ ແລະ ນ້ອງນັກຮຽນ ກໍໄດ້ຢ້ຽມຊົມການວາງສະແດງສື່ການຮຽນການສອນ ແລະ ຜົນງານການເຄື່ອນໄຫວຕ່າງໆ, ພ້ອມທັງຮ່ວມເປີດປ້າຍໂຮງຮຽນຕົວແບບຄຸນນະພາບນະຄອນຫຼວງຈັນຢ່າງ ພິທີດັ່ງກ່າວໄດ້ຈັດຂຶ້ນຢູ່ທີ່ສະຖານບູຮານໂຮງນາງສີດາ ມໍລະດົກໂລກ ວັດພູຈຳປາສັກ ເມືອງ ແລະ ແຂວງຈຳປາສັກ, ໂດຍການເຂົ້າຮ່ວມຂອງທ່ານນາງ ດາລານີ ພົມມະວົງສາ ຮອງລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ, ທ່ານນາງ ເຕດາວັນ ແກ້ວພິລາວັນ ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງຈຳປາສັກ, ທ່ານ ວິໄລສັກ ສູນທອນ ເລຂາພັກເມືອງຈຳປາສັກ, ທ່ານ ຄີຢອງລີ ປະທານອົງການມໍລະດົກໂລກວັດທະນະທຳເກົາຫຼີ, ທ່ານ ພະຂັນໄຊ ສີຂັນໄຊ ຫົວໜ້າກົມມໍລະດົກກະຊວງວັດທະນະທຳ ແລະ ການທ່ອງທ່ຽວ, ມີຫົວໜ້າໂຄງການ, ຕາງໜ້າສະຖານທູດເກົາຫຼີປະຈຳນະຄອນຫຼວງວຽງຈັນ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານນາງ ເຕດາວັນ ແກ້ວພິລາວັນ ໄດ້ກ່າວມີຄຳເຫັນ, ເຊິ່ງທ່ານໄດ້ກ່າວວ່າ ສະຖານບູຮານໂຮງນາງສີດາ ແມ່ນມີປະຫວັດຄວາມເປັນມາທາງດ້ານປະຫວັດສາດ ແລະ ວັດທະນະທຳ, ເຊິ່ງຖືກສ້າງຂຶ້ນໃນສະຕະວັດທີ 10 ໄດ້ຖືກປະລະເປັນເວລາຫຼາຍຮ້ອຍປີ, ມາຮອດປີ 2001 ວັດພູພ້ອມດ້ວຍພື້ນທີ່ວັດທະນະທຳຈຳປາສັກ ໄດ້ຖືກຮັບຮອງເຂົ້າເປັນມໍລະດົກໂລກຈາກອົງການຢູເນສໂກ. ມາຮອດປີ 2013 ມູນນິທິວັດທະນະທຳເກົາຫຼີ ໄດ້ມີຄວາມສົນໃຈຢາກມາເຮັດການອະນຸລັກ ແລະ ຟື້ນຟູສະຖານບູຮານດັ່ງກ່າວ, ໂດຍການໃຫ້ທຶນຊ່ວຍເຫຼືອໃນການບູລະນະສ້ອມແປງ, ແມ່ນໄດ້ເລີ່ມຈັດຕັ້ງປະຕິບັດມາແຕ່ປີ 2013 ຫາປີ 2025. ຕະຫຼອດໄລຍະທີ່ຜ່ານມາ, ໂຄງການຮ່ວມມືລາວ-ເກົາຫຼີ ແມ່ນໄດ້ສຶກສາສຳຫຼວດເກັບກຳຂໍ້ມູນໃຫ້ແກ່ການບູລະນະສ້ອມແປງ, ໂດຍສະເພາະແມ່ນເຫັນໄດ້ບັນດາຫົວໜ້າມູນນິທິວັດທະນະທຳເກົາຫຼີ ກໍຄືຊ່ຽວຊານ ໄດ້ພະຍາຍາມເອົາໃຈໃສ່ໃນການໃກ້ຊິດ ດ້ວຍການເຂົ້າມາຕິດຕາມຊຸກຍູ້ພາກສະໜາມເປັນປະຈຳ ແລະ ຕໍ່ເນື່ອງ, ອັນເຮັດໃຫ້ການຈັດຕັ້ງປະຕິບັດວຽກງານຢູ່ພາກສະໜາມເປັນໄປດ້ວຍດີ ແລະ ມີຄວາມຄືບໜ້າ. ການຈັດຕັ້ງປະຕິບັດວຽກງານຢູ່ພາກສະໜາມ ແມ່ນໄດ້ມີການຮ່ວມມືກັນເປັນຢ່າງດີລະຫວ່າງຝ່າຍເກົາຫຼີກັບການຈັດຕັ້ງພາກລັດຂັ້ນທ້ອງຖິ່ນຮອດຂັ້ນກະຊວງ, ແມ່ນມີການປະຊຸມປຶກສາຫາລືຮ່ວມກັນຂອງແຜນຈັດຕັ້ງປະຕິບັດແຕ່ລະໄລຍະ ເພື່ອມີຄວາມເປັນເອກະພາບໃນການຈັດຕັ້ງປະຕິບັດ ແລະ ກໍມີຫຼາຍອັນທີ່ໄດ້ຮັບຜົນສຳເລັດໃນການຈັດຕັ້ງປະຕິບັດໄລຍະທີ່ຜ່ານມາ. ແລະ ເນື່ອງຈາກກອບໄລຍະເວລາຂອງການຮ່ວມມືໃກ້ຈະສິ້ນສຸດລົງແລ້ວ, ຈຶ່ງຖືໂອກາດນີ້ຈັດພິທີຂຶ້ນເພື່ອມອບຮັບຂອງໂຄງການຮ່ວມມືລາວ-ເກົາຫຼີ ໃຫ້ແກ່ລັດຖະບານສາທາລະນະລັດ ປະຊາທິປະໄຕ ປະຊາຊົນລາວຢ່າງເປັນທາງການ. ໃນໂອກາດນີ້, ທ່ານນາງ ດາລານີ ພົມມະວົງສາ ຕາງໜ້າລັດຖະບານລາວ ກໍໄດ້ສະແດງຄວາມຂອບໃຈຕໍ່ກັບຜົນສຳເລັດໃນການປະກອບສ່ວນຊ່ວຍເຫຼືອລ້າການບູລະນະປະຕິສັງຂອນໂຮ ໂຮງນາງສີດາຂອງສາທາລະນະລັດເກົາຫຼີ. ພ້ອມກັນນີ້, ທ່ານ ຄີ ຢອງ ລີ ປະທານອົງການມໍລະດົກວັດທະນະທຳເກົາຫຼີ ກໍມີຄວາມເຫັນສະແດງຄວາມຊົມເຊີຍຕໍ່ກັບຜົນສຳເລັດໃນການບູລະນະປະຕິສັງຂອນໂຮງນາງສີດາ, ເຊິ່ງເປັນໂຄງການຮ່ວມມືລະຫວ່າງລາວ-ເກົາຫຼີ. ໃນພິທີອັນມີຄວາມໝາຍຄວາມສຳຄັນນີ້ ໄດ້ມີການມອບໃບຍົກຍໍໃຫ້ແກ່ຊ່ຽວຊານໂຄງການ ແລະ ຜູ້ທີ່ມີສ່ວນຮ່ວມໃນໂຄງການ, ມີການເຊັນບົດບັນທຶກມອບຮັບຂອງໂຄງການ, ໃຫ້ກຽດລົງນາມເຊັນບົດບັນທຶກຂອງທ່ານນາງ ເຕດາວັນ ແກ້ວພິລາວັນ ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງຈຳປາສັກ ແລະ ທ່ານ ຄີ ຢອງ ລີ ປະທານອົງການມໍລະດົກວັດທະນະທຳເກົາຫຼີ, ໃຫ້ກຽດເປັນສັກຂີພະຍານຂອງທ່ານນາງ ດາລານີ ພົມມະວົງສາ ພ້ອມດ້ວຍຜູ້ແທນທີ່ເຂົ້າຮ່ວມກອງປະຊຸມ. ໃນວັນທີ 23 ພະຈິກ 2025, ທ່ານ ເກຍອູ ສິດທິເດດ ວິລະຊົນແຮງງານແຫ່ງຊາດລາວ, ເຈົ້າຂອງໂຮງງານນ້ຳໂລມາຄຳ ໄດ້ນຳເອົາເຄື່ອງອຸປະກອນນຳໃຊ້ການຜະລິດກະສິກຳ ແລະ ແນວພັນພືດ. ເຄື່ອງທີ່ນຳມາມອບປະກອບມີ ລວດຕາໜ່າງ 50 ກໍ, ເສື້ອວອມ 150 ໂຕ ແລະ ແນວພັນພືດພ້ອມອຸປະກອນ ມູນຄ່າ 65 ລ້ານກີບ ມອບໃຫ້ກັບບ້ານຄຳປາແໜ່ ເມືອງຊົນນະບູລີ ແຂວງສະຫວັນນະເຂດ. ການມອບເຄື່ອງຄັ້ງນີ້ ເພື່ອນຳໃຊ້ເຂົ້າໃນວຽກງານການຜະລິດກະສິກຳໃນໄລຍະລະດູແລ້ງ, ໂດຍການກ່າວຮັບຂອງທ່ານ ໄຊຍະເດດ ຜຸຍຍະວົງ ເລຂາພັກເມືອງ, ພ້ອມດ້ວຍຄະນະມີ ທ່ານ ສຸບິນ ຫຼວງດ້ວງ ປະທານຄະນະກຳມະການປົກຄອງເມືອງ ແລະ ອົງການຈັດຕັ້ງບ້ານ. ທ່ານ ໄຊຍະເດດ ຜຸຍຍະວົງ ໄດ້ຕາງໜ້າຄະນະພັກ, ຄະນະນຳຂອງເມືອງ ກໍຄືອຳນາດການປົກຄອງບ້ານຄຳປາແໜ່ ກ່າວສະແດງຄວາມຮູ້ບຸນຄຸນມາຍັງທ່ານ ເກຍອູ ສິດທິເດດ ທີ່ໄດ້ມອບເຄື່ອງອຸປະກອນຮັບໃຊ້ເຂົ້າໃນການຜະລິດກະສິກຳ, ເຊິ່ງມັນໄດ້ສະແດງເຖິງຄວາມເອົາໃຈໃສ່, ຄວາມເປັນຫ່ວງເປັນໃຍ, ເຊິ່ງຍາມໃດກໍໄດ້ໃຫ້ຄວາມໃກ້ຊິດຕິດແທດ ແລະ ສະໜັບສະໜູນທີ່ມີມູນຄ່າທາງດ້ານວັດຖຸ ແລະ ຈິດໃຈ, ພ້ອມທັງໃຫ້ຄຳໝັ້ນສັນຍາວ່າ ຈະນຳໃຊ້ອຸປະກອນດັ່ງກ່າວເຂົ້າໃນການປູກຝັງ ແລະ ລ້ຽງສັດ ໃຫ້ບັນດາຄອບຄົວເປົ້າໝາຍ ເຮັດການຜະລິດໃຫ້ກຸ້ມຢູ່ກຸ້ມກິນ ແລະ ປູກຫຼາຍກາຍເປັນສິນຄ້າ ເພື່ອສ້າງເສດຖະກິດຄອບຄົວໃຫ້ຫຼຸດພົ້ນອອກຈາກຄວາມທຸກຍາກເທື່ອລະກ້າວ. ເຈົ້າ ທ່ານຜູ້ຊົມ, ຈາກວຽກງານການຊ່ວຍເຫຼືອແລ້ວ, ຂ່າວຕໍ່ໄປຈະພາທ່ານຜູ້ຊົມໄປຕິດຕາມພິທີມອບຮັບໃບຢັ້ງຢືນການຝຶກອົບຮົມການຄຸ້ມຄອງສິ່ງເສດເຫຼືອໃນຄົວເຮືອນເຂດຊຸມຊົນຈຳນວນ 16 ບ້ານ ໃນເທດສະບານເມືອງປາກຊັນ ແຂວງບໍລິຄຳໄຊ. ພິທີດັ່ງກ່າວໄດ້ຈັດຂຶ້ນຢູ່ທີ່ສະໂມສອນບ້ານໂພສີ ເມືອງປາກຊັນ ແຂວງບໍລິຄຳໄຊ, ໃຫ້ກຽດເຂົ້າຮ່ວມຂອງທ່ານ ແກ້ວດາລາ ວົງສາວັນທອງ ຮອງຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງ, ທ່ານ ສຸລິຈັນ ທຽງຈັນໄຊ ຮອງປະທານຄະນະກຳມະການປົກຄອງເມືອງປາກຊັນ, ມີບັນດາອຳນາດການປົກຄອງບ້ານ ແລະ ຕາງໜ້າອົງການຈັດຕັ້ງມະຫາຊົນພາຍໃນ 16 ບ້ານ ເທດສະບານເມືອງເຂົ້າຮ່ວມ. ທ່ານນາງ ຍຸພາ ໂພຄະສົມບັດ ຫົວໜ້າຫ້ອງການຈັດຕັ້ງປະຕິບັດໂຄງການພັດທະນາຕົວເມືອງຕາມແນວທາງອະນຸພາກພື້ນແມ່ນ້ຳຂອງ 4 ຫຼື GMS4 ຕົວເມືອງປາກຊັນ ໄດ້ກ່າວຈຸດປະສົງຫຼັກໃນພິທີ ເພື່ອເປັນການມອບຮັບໃບຢັ້ງຢືນການຝຶກອົບຮົມການຄຸ້ມຄອງສິ່ງເສດເຫຼືອໃນຄົວເຮືອນເຂດຊຸມຊົນ ພາຍໃຕ້ໂຄງການພັດທະນາຕົວເມືອງຕາມແນວທາງອະນຸພາກພື້ນແມ່ນ້ຳຂອງ 4 ໃນຫົວຂໍ້ການສື່ສານກ່ຽວກັບການຄຸ້ມຄອງຂີ້ເຫຍື້ອໃນຄົວເຮືອນ, ເຊິ່ງໂຄງການໄດ້ສາກົນ ແລະ ຊ່ຽວຊານພາຍໃນກ່ຽວກັບການຄຸ້ມຄອງຂີ້ເຫຍື້ອ, ເຊິ່ງໄດ້ຈັດຝຶກອົບຮົມໃຫ້ກັບບັນດາທ່ານຜູ້ຕາງໜ້າໃຫ້ ພິທີຈັດຂຶ້ນທ້າຍອາທິດຜ່ານມາ ທີ່ເດີ່ນກິລາຂອງໂຮງຮຽນດັ່ງກ່າວ, ໂດຍການເຂົ້າຮ່ວມຂອງທ່ານ ພູເງິນ ຈັນທະສອນ ຮັກສາການເຈົ້າເມືອງໄຊບູລີ, ທ່ານ ສີວິໄຊ ໃຈແກ້ວ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງໄຊບູລີ, ພ້ອມດ້ວຍຄູອາຈານ ແລະ ນັກຮຽນ, ແຂກທີ່ຖືກເຊີນ ເຂົ້າຮ່ວມຢ່າງເປັນຂະບວນຟົດຟື້ນ. ອາຈານ ແກ້ວອຸດອນ ຄຸດທະວົງ ຜູ້ອຳນວຍການໂຮງຮຽນ ມສ ສາລະພູມ ໄດ້ລາຍງານເຖິງສະພາບລວມຂອງໂຮງຮຽນ, ເຊິ່ງມີບາງຕອນທ່ານໄດ້ກ່າວວ່າ, ວຽກງານວິຊາການໃນສົກຮຽນທີ່ຜ່ານມາເຫັນວ່າຢູ່ໃນລະດັບດີ, ບໍ່ມີອັດຕາການຄ້າງຫ້ອງ. ສຳລັບວຽກງານນອກຫຼັກສູດ ໄດ້ເອົາໃຈໃສ່ປະກອບສ່ວນວຽກງານສິລະປະທັງພາຍໃນ ແລະ ຕ່າງປະເທດ, ກໍຄືໄດ້ໄປຮ່ວມຟ້ອນໃນງານອອກພັນສາ ຢູ່ເມືອງທາດພະນົມ ແຂວງນະຄອນພະນົມ ລາຊະອານາຈັກໄທ ເປັນຄັ້ງທຳອິດ ທີ່ເມືອງໄຊບູລີໄດ້ໄປຮ່ວມສະແດງກ່ຽວກັບບົດຟ້ອນສີ່ຈັງຫວະ ອັນເປັນວັດທະນະທຳຂອງລາວ ແລະ ວຽກງານກິລາ, ໂຮງຮຽນ ມສ ສາລະພູມ ຍັງຍາດໄດ້ສອງຫຼຽນຄຳ, ສອງຫຼຽນເງິນ ແລະ ສາມຫຼຽນທອງ ປະເພດກິລາເທຄວັນໂດ ຍິງຂອງແຂວງສະຫວັນນະເຂດ, ພ້ອມທັງເພື່ອເປີດງານກິລາສິລະປະພາຍໃນໂຮງຮຽນໃຫ້ສອດຄ່ອງກັບຫ້າຫຼັກມູນຂອງວຽກງານການສຶກສາ ເພື່ອຕ້ານ ແລະ ສະກັດກັ້ນສິ່ງເສບຕິດທຸກປະເພດ, ທັງເປັນການຄຳນັບຮັບຕ້ອນສອງວັນປະຫວັດສາດທີ່ສຳຄັນຂອງພັກຂອງຊາດ ກໍຄືວັນຊາດທີ 2 ທັນວາ ຄົບຮອບ 50 ປີ, ວັນຄ້າຍວັນເກີດປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດຄົບຮອບ 105 ປີ. ໃນພິທີໄດ້ຮັບຊົມຂະບວນກ້ອນກຳລັງຂອງນ້ອງນັກຮຽນແຕ່ຊັ້ນ ມ.1 ຮອດ ມ.7 ເຊິ່ງມີທັງໝົດ 17 ກ້ອນກຳລັງ ທີ່ມາພ້ອມປ້າຍຄຳຂວັນຂອງແຕ່ລະຫ້ອງ, ຮັບຊົມການສະແດງສິລະປະວັນນະຄະດີຈາກນ້ອງນັກຮຽນທັງໝົດສອງບົດຟ້ອນ, ຈາກຄູອາຈານໜຶ່ງບົດຟ້ອນ, ຊົມການສະແດງກິລາເທຄວນໂດ ແລະ ຊົມການສະແດງສິລະປະມວຍລາຍພື້ນເມືອງລາວ. ພິທີຕ້ອນຮັບຂຸນພົນນັກກິລາບານເຕະໝາກເພັດຂີ້ໜູ ຈາກສະໂມສອນເບສະຫວັນ FC ອາຄາເດມີ ທີ່ສາມາດຄວ້າແຊ້ມໃນການແຂ່ງຂັນບານເຕະນານາຊາດທີ່ແຂວງຊຽງໃໝ່ ປະເທດໄທ ໄດ້ເດີນທາງກັບເຖິງບ້ານເກີດເມືອງນອນ ດ້ວຍຄວາມສະຫວັດດີພາບໃນວັນທີ 26 ພະຈິກ 2025 ທີ່ດ່ານສາກົນຂົວມິດຕະພາບລາວໄທ 1 ໂດຍການຕ້ອນຮັບຢ່າງອົບອຸ່ນຂອງທ່ານ ພູວົງ ວົງຄຳຊາວ ຮອງເຈົ້າຄອງນະຄອນຫຼວງວຽງຈັນ ແລະ ທ່ານ ບຸນມີ ຫຼ່ຽມໄຊຍະຈັກ ປະທານສະໂມສອນເບສະຫວັນ FC ອາຄາເດມີ, ມີບັນດາຄູຝຶກ ແລະ ນັກກິລາ ຕະຫຼອດຮອດພໍ່ແມ່ນັກກິລາມາສະແດງຄວາມຍິນດີນຳຫຼານນ້ອຍດັ່ງກ່າວ. ສຳລັບຜົນງານຂອງຂຸນພົນນ້ອຍເບສະຫວັນ FC ອາຄາເດມີ ໃນການເຂົ້າຮ່ວມການແຂ່ງຂັນບານເຕະເຍົາວະຊົນນານາຊາດ ທີ່ແຂວງຊຽງໃໝ່ ປະເທດໄທ ໃນນັດຊິງຊະນະເລີດ ເປັນການໂຄຈອນມາພົບກັນເອງ ທີມຈາກສາທາລະນະລັດປະຊາທິປະໄຕປະຊາຊົນລາວ, ທີມເບສະຫວັນ FC ອາຄາເດມີ ພົບກັບທີມມາສດ້າ GB. ຜົນປາກົດວ່າເບສະຫວັນຊະນະມາສດ້າ GB 3 ຕໍ່ 0 ປະຕູ. ໂອກາດນີ້ ທ່ານ ບຸນມີ ຫຼ່ຽມໄຊຍະຈັກ ໄດ້ໃຫ້ສຳພາດເຖິງຄວາມຮູ້ສຶກ ແລະ ແຜນການພັດທະນາທີມນັກກິລາໃນຕໍ່ໜ້າວ່າ: ໃນມື້ນີ້ເຮົາກໍມີຄວາມຮູ້ສຶກພາກພູມໃຈຫຼາຍເນາະ ທີ່ວ່ານັກກິລາ U12 ເບສະຫວັນໄດ້ໄປແຂ່ງຢູ່ທີ່ປະເທດໄທ ຊຽງໃໝ່ເນາະ ຈັງຫວັດຊຽງໃໝ່ ກໍຖືວ່າໄດ້ຜົນງານອັນພົ້ນເດັ່ນ ແລ້ວກໍສາມາດຍາດເອົາໄດ້ທີໜຶ່ງ ຫຼື ຫຼຽນຄຳເນາະ ມາສູ່ພໍ່ແມ່ປະຊາຊົນນະຄອນຫຼວງໃນນາມຕາງໜ້າປະເທດຊາດເນາະ. ເຈົ້າ ເປົ້າໝາຍໃນການເຄື່ອນໄຫວເນາະ ເພາະວ່າພວກເຮົາກໍໄດ້ສ້າງຕັ້ງອາຄາເດມີມາກໍຫວ່າງບໍ່ພໍເທົ່າໃດປີເນາະ ແລະ ເຮົາກໍຊິພັດທະນາສ້າງນັກກິລາລຸ້ນເຍົາວະຊົນນີ້ ເພື່ອສືບທອດ ເພື່ອໃຫ້ມາເປັນໜໍ່ແໜງຂອງນະຄອນຫຼວງ ແລະ ກະທີມຊາດເນາະ ເພື່ອຢາກສ້າງເຂົາໃຫ້ເຂົາມີນັກກິລາທີ່ພົ້ນເດັ່ນ ແລະ ມີຊື່ສຽງລະດັບທະວີບອາຊີ ຫຼື ສາກົນເນາະ. ກໍຢາກຝາກທາງພໍ່ແມ່ປະຊາຊົນຊາວປະເທດລາວນີ້ເນາະ ຕິດຕາມສະໂມສອນເບສະຫວັນ FC ເນາະ ແຕ່ວ່າເບິ່ງຜົນງານຂອງພວກເຮົາເນາະ ເພາະວ່າເປົ້າໝາຍຂອງພວກເຮົາກໍຫຼັກໆ ກໍແມ່ນຢາກສ້າງນັກກິລາເຍົາວະຊົນນີ້ ເພື່ອມາເປັນໜໍ່ແໜງໃຫ້ນະຄອນຫຼວງ ໄປກິລານັກຮຽນປີ 2027 ທີ່ແຂວງເຊກອງເປັນເຈົ້າພາບນີ້ ແລະ ຕໍ່ໄປກໍແມ່ນກິລາແຫ່ງຊາດທີ່ແຂວງຈຳປາສັກເນາະ ໃນປີ 2028 ທີ່ແຂວງຈຳປາສັກເປັນເຈົ້າພາບນີ້ ເຈົ້າ. ພ້ອມນີ້ ທ່ານ ຄອນສະຫວັນ ສິດທິໄທ ຄູຝຶກ ຍັງໄດ້ໃຫ້ສຳພາດ ໂດຍໄດ້ລາຍງານໃຫ້ຮູ້ໃນຕະຫຼອດໄລຍະເວລາຂອງການແຂ່ງຂັນວ່າ: ທາງເຮົາກໍມີຄວາມດີໃຈ ແລະ ພາກພູມໃຈຫຼາຍເນາະ ທີ່ວ່າເຮົາເຮັດໄດ້ປະສົບຜົນສຳເລັດເນາະ ຍາດໄດ້ໄຊຊະນະເລີດ ແລະ ກໍເອົາຂັນກັບມາປະເທດເຮົາເນາະ ກໍຖືວ່າເປັນຄັ້ງທຳອິດທີ່ເຮົາໄປເຂົ້າຮ່ວມໃນລາຍການນີ້. ລາຍການນີ້ມີກວ່າ 10 ກວ່າປະເທດເນາະ 10 ກວ່າປະເທດໄດ້ເຂົ້າຮ່ວມ ເຊິ່ງມີຢູ່ສາມລຸ້ນເນາະ ລຸ້ນອາຍຸບໍ່ເກີນ 12 ປີ 14 ປີ ແລະ 16 ປີເຈົ້າ. ທີ່ສະໂມສອນເບສະຫວັນໄດ້ແຊ້ມເນາະ ທີ່ວ່າເປັນຕົວແທນຂອງ ສປປ ລາວເນາະ ໃນລຸ້ນອາຍຸບໍ່ເກີນ 12 ປີເນາະ. ຜົນການແຂ່ງຂັນໃນຮອບທຳອິດເນາະ ໃນຮອບນີ້ເຮົາແຂ່ງຢູ່ສີ່ນັດ ນັດທຳອິດເຮົາສະເໝີກັບທີມເຕັງເນາະ ເຈົ້າພາບວະຊິລາໄລເນາະ ສະເໝີກັນ 1 ປະຕູຕໍ່ 1 ເນາະ ແລະ ນັດທີສອງເຮົາມາຊະນະທີມຈາກສະໂມສອນອາຄາເດມີອາຊີບຈາກແຂວງຊຽງລາຍເນາະ 3 ປະຕູຕໍ່ 0 ແລ້ວເຮົາກໍມາຊະນະທີມສະໂມສອນຊຽງໃໝ່ຢູໄນເຕັດເນາະ 6 ປະຕູຕໍ່ 0 ແລະ ເຮົາມາຊະນະທີມຕົວແທນຈາກປະເທດອິນເດຍເນາະ 34 ຕໍ່ 0 ເນາະ ທີ່ວ່າເປັນຂ່າວໂດ່ງດັງກຳລັງຮືຮາກັນຢູ່ໃນປັດຈຸບັນນີ້ເນາະ. ຫຼັງຈາກນັ້ນເຮົາກໍເປັນທີໜຶ່ງຂອງສາຍເນາະ ໄດ້ຜ່ານຮອບ ເຂົ້າມາຮອບສີ່ທີມ ມາພົບກັບສະໂມສອນຈາກແຂວງຊຽງລາຍເນາະ ຫຼືວ່າສະໂມສອນຊຽງລາຍຢູໄນເຕັດ ເນາະ ໃນຮອບສີ່ທີມ ກະຜົນປາກົດວ່າເຮົາກະຊະນະໄປເນາະ 10 ປະຕູຕໍ່ 0 ເນາະ ແລ້ວກະໄດ້ເຂົ້າໄປຮອບຊິງຊະນະເລີດ ກະແມ່ນການໂຄຈອນມາພົບກັນເອງ ທີມຕົວແທນຈາກ ສປປ ລາວ ເນາະ ສະໂມສອນມາສດ້າເນາະ ກະຖືວ່າເຮົາເຮັດໄດ້ຜົນງານດີກ່ອນເນາະ ກະຊະນະໄປ 3 ປະຕູຕໍ່ 0 ເຈົ້າ. ແລະ ໃນໂອກາດນີ້ຍັງໄດ້ສຳພາດເຖິງຄວາມຮູ້ສຶກຂອງນ້ອງນ້ອຍນັກກິລາທີ່ໄດ້ເຂົ້າຮ່ວມແຂ່ງຂັນ ແລະ ຍາດໄດ້ລາງວັນມາຄອງ, ເຊິ່ງນ້ອງໆກໍໄດ້ສະແດງຄວາມຮູ້ສຶກດີໃຈ ແລະ ພາກພູມໃຈທີ່ສຸດ ທີ່ໄດ້ຄວ້າແຊ້ມໃນການແຂ່ງຂັນລາຍການດັ່ງກ່າວ ມາຝາກມາຕ້ອນພໍ່ແມ່ພີ່ນ້ອງຊາວລາວເຮົາ, ພ້ອມທັງໃຫ້ຮູ້ກ່ຽວກັບຄວາມຝັນໃນອະນາຄົດໃນວົງການບານເຕະນຳອີກ. ຊື່ເບຍ ນາມສະກຸນໄຊຍະທົງ. ຫຼານເດ? ສະບາຍດີ ຫຼານຊື່ທ້າວເອນາ ນາມສະກຸນພາລາ. ເຂົ້າໂຮງຮຽນຢູ່ໃສ? ເຂົ້າໂຮງຮຽນໂຮງຮຽນວຽງສະຫວັນ. ເຂົ້າໂຮງຮຽນຢູ່ ມສ ສາລະຄຳ. ໂອ້ ຢູ່ຕ່າງໂຮງຮຽນເນາະ. ມີຄວາມຮູ້ສຶກຈັ່ງໃດທີ່ວ່າພວກເຮົາສາມາດພາສະໂມສອນເບສະຫວັນໄປຄວ້າແຊ້ມຢູ່ທີ່ປະເທດໄທ ລາຍການນານາຊາດ? ຮູ້ສຶກດີໃຈ. ແລະ ແຊ້ມນີ້ ລູກຢາກຝາກໃຫ້ໃຜເປັນພິເສດ? ແຊ້ມ ຝາກໃຫ້ໂຄ້ດ ແລ້ວກໍປະທານສະໂມສອນ. ລະມີຄວາມຮູ້ສຶກໃດທີ່ພາທີມໄດ້ແຊ້ມ? ຮູ້ສຶກດີໃຈ ຕື່ນເຕັ້ນ. ຫຼານຫຼິ້ນຕຳແໜ່ງໃດ? ຫຼິ້ນກອງໜ້າ. ກອງໜ້າເນາະ. ຍິງເປັນຈັກປະຕູນີ້? ສາມ. ສາມປະຕູ. ອໍ ໃນອະນາຄົດຫຼານຕັ້ງໄວ້ແນວໃດໃນອະນາຄົດ? ຢາກເປັນທີມຊາດລາວ. ໃນອະນາຄົດຕັ້ງຄວາມຫວັງໄວ້ແນວໃດ? ຢາກເປັນທີມຊາດລາວ. ຝາກມາເຊຍພວກຫຼານແດ່ເດີ. ອັນນີ້ ຝາກມາເຊຍພວກເຮົາຫຼາຍໆແດ່ເດີ. ປັດຈຸບັນພາກສ່ວນທີ່ກ່ຽວຂ້ອງພວມສຸມໃສ່ຝຶກຊ້ອມການບິນໂດຣນ ເພື່ອກະກຽມໃຫ້ແກ່ການສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ວັນທີ 2 ທັນວາ ຄົບຮອບ 50 ປີ. ຊຶ່ງການບິນໂດຣນແມ່ນການສະແດງອີກສິ່ງໜຶ່ງທີ່ຫຼາຍຄົນໃຫ້ຄວາມສົນໃຈ ເພາະມີຄວາມໂດດເດັ່ນ, ຕື່ນຕາ, ຕື່ນໃຈ ແລະ ຍັງມີຄວາມສວຍສົດງົດງາມ, ປຽບເໝືອນຄວາມສວຍງາມຂອງປະເທດຊາດທີ່ນັບວັນຮຸ່ງເຮືອງສົດໃສ. ພ້ອມກັນນີ້ກໍສະແດງເຖິງຄວາມພາກພູມໃຈ ແລະ ຄວາມເອກອ້າງທະນົງໃຈຂອງປວງຊົນລາວທີ່ມີຕໍ່ປະເທດຊາດອັນເປັນທີ່ຮັກຂອງຕົນ. ການສະແດງບິນໂດຣນຄັ້ງນີ້ມີຫຼາກຫຼາຍສີສັນຕະການຕາ, ໂດຍສະແດງເປັນຮູບພາບຕ່າງໆຢ່າງສວຍງາມບົນທ້ອງຟ້າອັນສົດໃສ, ປຽບເໝືອນການກ້າວເດີນໄປສູ່ຄວາມສີວິໄລຂອງປະເທດຊາດ. ພ້ອມກັນນີ້ ຍັງສະແດງໃຫ້ເຫັນເຖິງໝາກຜົນແຫ່ງການສ້າງສາພັດທະນາປະເທດຊາດຂອງພວກເຮົາໃນຕະຫຼອດໄລຍະ 50 ປີຜ່ານມາ, ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ, ອັນໄດ້ເຮັດໃຫ້ປະເທດຊາດຂອງພວກເຮົາມີຄວາມສະຫງົບສຸກ ແລະ ມັ່ງຄັ່ງເຂັ້ມແຂງຂຶ້ນເລື້ອຍໆ. ການສະແດງບິນໂດຣນໃນວັນຊາດທີ 2 ທັນວາປີນີ້ ຖືວ່າມີຄວາມຍິ່ງໃຫຍ່ກວ່າທຸກປີທີ່ຜ່ານມາ, ເພາະເປັນປີຄົບຮອບໃຫຍ່ ແລະ ສຳຄັນແຫ່ງການສະເຫຼີມສະຫຼອງ 50 ປີ ສາທາລະນະລັດປະຊາທິປະໄຕປະຊາຊົນລາວ, ຊຶ່ງຕະຫຼອດໄລຍະເຄິ່ງສະຕະວັດທີ່ຜ່ານມາ, ປະຊາຊົນລາວບັນດາເຜົ່າ ໄດ້ຄຽງບ່າຄຽງໄຫຼ່ກັບພັກລັດຖະບານ, ພ້ອມກັນສ້າງສາພັດທະນາປະເທດຊາດອັນເປັນທີ່ຮັກຂອງຕົນ ໃຫ້ນັບວັນກ້າວໜ້າຮຸ່ງເຮືອງ ແລະ ວັດທະນາຖາວອນຕະຫຼອດໄປ. ທ່ານນາງ ແກ້ວລາ ມະນີຈິດ ປະທານຄະນະກຳມະການວັດທະນະທຳສັງຄົມ ແລະ ບັນດາເຜົ່າ ພ້ອມດ້ວຍຄະນະໄດ້ລົງເຄື່ອນໄຫວຕິດຕາມ ແລະ ຊອກຫາປັດໄຈ ແລະ ສາເຫດການປະລະການຮຽນຂອງນັກຮຽນຊັ້ນ ປ.5 ແລະ ມັດທະຍົມຢູ່ຫົກເມືອງເປົ້າໝາຍ ໃນສາມເມືອງເໜືອຂອງແຂວງຫຼວງພະບາງ ປະກອບມີເມືອງໂພນທອງ, ເມືອງປາກອູ ແລະ ເມືອງປາກແຊງ. ການລົງຕິດຕາມຂອງຄະນະປະຈຳສະພາປະຊາຊົນແຂວງໃນຄັ້ງນີ້ ກໍໄດ້ຮັບຟັງການລາຍງານສະພາບການຈາກອຳນວຍການໂຮງຮຽນ ແລະ ການຈັດຕັ້ງສະມາຄົມພໍ່ແມ່ນັກຮຽນ. ໃນນັ້ນພົບເຫັນວ່າ ປັດໄຈ ແລະ ສາເຫດທີ່ເຮັດໃຫ້ນັກຮຽນ ປ.5 ແລະ ມັດທະຍົມປະລະການຮຽນໃນສາມເມືອງເໜືອ ແມ່ນຄ້າຍຄືກັນ, ມີສອງປັດໄຈຫຼັກຄື: ປັດໄຈພາຍນອກ, ຄອບຄົວມີລາຍໄດ້ບໍ່ໝັ້ນຄົງ, ຄ່າຄອງຊີບສູງ ແລະ ມີລູກຫຼາຍຄົນ, ຈຳເປັນຕ້ອງໃຫ້ລູກອອກໂຮງຮຽນ ເພື່ອເປັນແຮງງານຊອກຫາລາຍໄດ້. ປະຊາຊົນ ຫຼື ຜູ້ປົກຄອງ ຍັງເຂົ້າໃຈວ່າການສຶກສາແມ່ນລັດຮັບຜິດຊອບຝ່າຍດຽວ, ຂາດການປະກອບສ່ວນ ແລະ ເຊື່ອວ່າຮຽນຈົບແລ້ວ ລັດຕ້ອງຮັບເຂົ້າເປັນພະນັກງານເທົ່ານັ້ນ. ການໂຄສະນາກົດໝາຍການສຶກສາຍັງບໍ່ທົ່ວເຖິງ, ນັກຮຽນບໍລິໂພກສິ່ງທີ່ບໍ່ເປັນປະໂຫຍດຈາກໂທລະສັບ ຫຼື ຄອມພິວເຕີຈົນເສຍການຮຽນ. ປັດໄຈພາຍໃນ ຍ້ອນນັກຮຽນບໍ່ຢາກເຂົ້າຮຽນ, ຕິດເກມ, ເສບສິ່ງເສບຕິດ ເຊັ່ນ ນ້ຳກະທ່ອມ, ຢາສູບໄຟຟ້າ, ຮຽນອ່ອນແລ້ວອາຍໝູ່, ຜູ້ປົກຄອງຂາດຄວາມເອົາໃຈໃສ່, ປ່ອຍປະລູກໄວ້ບ້ານໄປເຮັດວຽກຢູ່ຕ່າງເມືອງ ແລະ ຕ່າງປະເທດ ແລະ ປົກປ້ອງລູກຫຼານທີ່ປະພຶດຜິດລະບຽບ. ຄູສອນບໍ່ພຽງພໍ ເຊັ່ນ ຫ້ອງຄວບຫຼາຍ, ບາງໂຮງຮຽນຫ້າຊັ້ນຮຽນມີພຽງຄູສອງທ່ານ, ຄູຂາດຄວາມຮັບຜິດຊອບ ຫຼື ຂາດການຄົ້ນຄວ້າວິທີສອນໃໝ່, ເຮັດໃຫ້ການຮຽນການສອນຂາດຄຸນນະພາບ, ຈຶ່ງພົບວ່ານັກຮຽນຈົບ ປ.5 ແລ້ວຍັງຂຽນອ່ານພາສາລາວບໍ່ໄດ້, ສົ່ງຜົນໃຫ້ມີການປະລະການຮຽນໃນຊັ້ນມັດທະຍົມ, ປຶ້ມແບບຮຽນ ແລະ ເທັກໂນໂລຊີການສອນຍັງມີຈຳກັດ, ການວາງແຜນສະກັດກັ້ນການປະລະການຮຽນບໍ່ທັນເປັນເອກະພາບ, ສ່ວນໃຫຍ່ເນັ້ນແຕ່ການປັບໃໝ, ແຕ່ການຊຸກຍູ້ຄອບຄົວທຸກຍາກຍັງບໍ່ທົ່ວເຖິງ. ໃນໂອກາດນີ້, ທ່ານນາງ ແກ້ວລາ ມະນີຈິດ ກໍໄດ້ຊຸກຍູ້ ແລະ ເນັ້ນໃຫ້ອົງການປົກຄອງເມືອງ, ຫ້ອງການສຶກສາທິການ ແລະ ກິລາ ແລະ ໂຮງຮຽນ ເພີ່ມທະວີການຈັດຕັ້ງປະຕິບັດແຜນພັດທະນາວຽກງານການສຶກສາ, ໂດຍສະເພາະເພີ່ມທະວີການໂຄສະນາເຜີຍແຜ່ກົດໝາຍ ແລະ ນິຕິກຳກ່ຽວຂ້ອງກັບວຽກງານການສຶກສາໃຫ້ກວ້າງຂວາງ ແລະ ເຂົ້າເຖິງປະຊາຊົນຢ່າງແທ້ຈິງ, ປຸກລະດົມຊຸກຍູ້ສັງຄົມ ແລະ ຊຸມຊົນໃຫ້ມີສ່ວນຮ່ວມໃນການປະກອບທຶນຮອນເຂົ້າໃນວຽກງານການສຶກສາໃຫ້ຫຼາຍຂຶ້ນ, ສະເໜີໃຫ້ອົງການປົກຄອງເມືອງ ແລະ ສະມາຊິກສະພາປະຊາຊົນແຂວງປະຈຳເຂດເລືອກຕັ້ງ ສືບຕໍ່ໃນການໃກ້ຊິດຕິດແທດ, ຕິດຕາມ, ຊຸກຍູ້ວຽກງານການສຶກສາຢ່າງຕໍ່ເນື່ອງ ເພື່ອເກັບກຳ ແລະ ສ້າງແຜນການແກ້ໄຂບັນຫາໃຫ້ຖືກຈຸດ, ຍົກສູງຄຸນນະພາບການສຶກສາ, ແກ້ໄຂບັນຫາການຮຽນການສອນທີ່ມີແຕ່ປະລິມານຂາດຄຸນນະພາບ, ພ້ອມທັງດຳເນີນການສອນໄປຕາມຫ້າຫຼັກມູນການສຶກສາ, ຈັດວາງບຸກຄະລາກອນສອນໃຫ້ມີຄວາມສອດຄ່ອງ, ສົມດຸນ, ຫຼີກເວັ້ນການສັບຊ້ອນຄູທີ່ມີພຶດຕິກຳເສລີໄປສອນເຂດຫ່າງໄກສອກຫຼີກ ເພື່ອສະກັດກັ້ນປາກົດການຫຍໍ້ທໍ້.